ທັກທາຍເຊັງໄຮສະບາຍດີເດີທຸກທ່ານ. ວັນນີ້ຄູເອຕື່ນແຕ່ເຊົ້າ ແລະກະຢູ່ອັນນີ້ແຫຼະນະ ເດີ່ນພະທາດຫຼວງ ແລະກະມີຫຼາຍໆທ່ານທີ່ວ່າກຳລັງກະກຽມເຂົ້າມາໃສ່ບາດງານບຸນມະນັດສະການພະທາດຫຼວງ ແລະກະຕອນນີ້ຄູເອໄດ້ໃສ່ແລ້ວລຽບຮ້ອຍ ແລະກະມີຫຼາກຫຼາຍເນາະ ຄົນທີ່ວ່າກຳລັງກະກຽມ ແລະກະຄູເອຊິມາໃຫ້ເບິ່ງເນາະ ມາໃຫ້ເບິ່ງພາບບັນຍາກາດ ນັບແຕ່ພີ້ແຫຼະ ປະຕູທາງເຂົ້າດ້ານໜ້າ ແລະກະໄປເຖິງພຸ້ນແຫຼະເນາະ ເພາະວ່າທາງເຂົ້າພະທາດ ແລະກະຫຼາຍໆທ່ານທີ່ວ່າກຳລັງກະກຽມໃສ່ບາດ. ທາງນີ້ ດ້ານນີ້ຈະເປັນອັນຄູບານະ ແລະກະທີ່ມາຈາກວັດຕ່າງໆ ແລະທາງນັ້ນນີ້ກໍຈະມີຫຼາຍໆທ່ານເນາະ ທີ່ເຂົ້າມາ ບໍ່ວ່າຈະເປັນທັງອັນພໍ່ແມ່ພີ່ນ້ອງປະຊາຊົນເນາະ ທົ່ວປະເທດ ບໍ່ແມ່ນເວົ້າແຕ່ສະເພາະຢູ່ພາຍໃນກຳແພງນະຄອນເນາະ ທົ່ວປະເທດ ຖືວ່າເພິ່ນໄດ້ມາໃສ່ບາດຢູ່ທີ່ງານພະທາດຫຼວງວຽງຈັນ. ອັນນັ້ນກໍຄືທາງພະທາດເນາະ ແຕ່ຕອນນີ້ກໍຈະມີຫຼາກຫຼາຍທ່ານທີ່ວ່າຍັງກະກຽມຢູ່ ແລະຄູເອກໍຈະໄດ້ໃສ່ແລ້ວລຽບຮ້ອຍແລ້ວ ແຕ່ວ່າຍັງມີຫຼາຍໆທ່ານເນາະ ທີ່ກຳລັງໃສ່ຢູ່ ແຕ່ວ່າເພິ່ນອາດຈະບໍ່ເວົ້າວ່າໂມງນັ້ນໂມງນີ້ເນາະ ແຕ່ວ່າໃຜມາຮອດແລ້ວ ຖ້າຢາກໃສ່ກໍຄືໃສ່ໄດ້ເລີຍເນາະ ເພາະວ່າຄູບາກໍຢູ່ຕາມຈຸດຕ່າງໆ ກໍຈະຫຼາຍເນາະ ບໍ່ວ່າຈະເປັນຢູ່ສາຍກາງ ຕອນນີ້ຢູ່ສາຍກາງນີ້ຖືວ່າຫຼາຍ ຫຼາຍແຮງເນາະ ຫຼາຍແຮງ ແລ້ວກໍມີຫຼາກຫຼາຍທ່ານທີ່ວ່າກຳລັງເດີນທາງມາ ກໍຄືວ່າບໍ່ວ່າຈະເປັນຢູ່ທາງໂຊນດ້ານນັ້ນນະ ດ້ານເໜືອພຸ້ນ ແລ້ວກໍຈະມີທາງດ້ານໃຕ້ອີກຫຼາຍ ຫຼາຍເນາະ ທາງເວທີກາງເດີ. ແລ້ວກະຕອນນີ້ນະ ຕອນນີ້ກະຖືວ່າມີຫຼາຍໆທ່ານທີ່ກຳລັງ ຄູເອຍ່າງ ຕອນນີ້ຄູເອຍ່າງເຂົ້າມາທາງພີ້ແຫຼະ ທາງກະໂຕປະຕູທາງເຂົ້າພະທາດເລີຍເນາະ ກະຖືວ່າຈຳນວນຄົນທີ່ມາກະຖືວ່າຫຼາຍອີ່ຫຼີເນາະ ບໍ່ສາມາດທີ່ຈະປະເມີນໄດ້ວ່າມາຫຼາຍ ຫຼາຍອີ່ຫຼີເດ້ ແລະກະມີຫຼາຍໆທ່ານທີ່ກຳລັງກະກຽມຢູ່ຕອນນີ້ ແລະກະມາທາງດ້ານນີ້ນະ ນີ້ເດ້ ຈະໃຫ້ເບິ່ງ ແລ້ວກໍຈະໄດ້ກັບອອກ ແລ້ວກໍຈະມີນະ ຫຼາຍແທ້ໆນະ ທາງດ້ານເວທີກາງຫຼາຍອີ່ຫຼີ ບອກເລີຍວ່າມີຫຼາຍທ່ານທີ່ກຳລັງ ແລ້ວກະຄູເອຍ່າງເຂົ້າມາ ຈະໄດ້ຍ່າງກັບຄືນ ແຕ່ຕອນນີ້ກໍບອກໄດ້ເລີຍວ່າຄູເອໃສ່ແລ້ວລຽບຮ້ອຍ ໃຜທີ່ບໍ່ທັນໄດ້ໃສ່ກະພາວມາເນາະ ເພາະວ່າຫຼາຍທ່ານທີ່ກຳລັງຢູ່ຕອນນີ້. ໂອເຄ ຄູເອ